ຄວາມວ່າລວດເລັວຂອງທີມງານກູ້ໄພໄທທັນໃຈເມື່ອຮູ້ຂ່າວແບບນີ້. ໄພພິບັດນ້ຳຖ້ວມຢູ່ທີ່ຈັງຫວັດນ່ານກໍ ລີບມາທັນທີເລີຍເນາະ. ຍອມຮັບວ່າຄົນໄທເຂົາບໍ່ເຄີຍຖິ້ມກັນໄວ້ຂ້າງຫຼັງ, ພ້ອມທີ່ຈະຊັບພອດກັນສະເໝີ. ສະບາຍດີກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງເກດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວລະເນາະ. ເປັນຈັ່ງໃດພີ່ໆ FC ພາກັນຮັບຊົມຢູ່ໃສ? ຢູ່ລາວຢູ່ໄທກໍສາມາດຄອມເມັນໃຕ້ຄລິບວິດີໂອນີ້ເນາະ. ສ່ວນວ່າມື້ນີ້ເນາະ ສາວເກດແກ້ວກໍມີເລື່ອງລາວທີ່ບໍ່ດີປານໃດເນາະທຸກຄົນ, ເພາະວ່າເປັນເລື່ອງລາວໄພພິບັດທາງທຳມະຊາດເນາະທຸກຄົນເນາະ, ເປັນໄພພິບັດນ້ຳຖ້ວມນັ້ນເອງເນາະ ຈາກຝັ່ງໄທເຮົາເນາະທຸກຄົນ ທີ່ວ່າກຳລັງເຈີໄພພິບັດນ້ຳຖ້ວມຈາກທຳມະຊາດເນາະທຸກຄົນ. ນ້ຳຖ້ວມເນາະທຸກຄົນ ຢູ່ທີ່ອຳເພີປວດ ຈັງຫວັດນ່ານເນາະທຸກຄົນເນາະ. ລ່າສຸດກະນ້ຳຖ້ວມຄັ້ງນີ້ເປັນຄັ້ງທີ່ຍິ່ງໃຫຍ່ອີ່ຫຼີເນາະທຸກຄົນເນາະ. ຊຶ່ງແບບ ດຽວສາວເກດແກ້ວຈະພາທຸກຄົນໄປເບິ່ງວ່າຖ້ວມໜັກສ່ຳ ຖ້ວມແບບຮຸນແຮງຫຼາຍ, ແຕ່ຕ້ອງຍອມຮັບວ່າທີມງານກູ້ໄພທາງຝັ່ງໄທແມ່ນທຳງານລວດເລັວທັນໃຈວ່ອງໄວເນາະທຸກຄົນ. ແຕ່ລະທີມກູ້ໄພທຸກງານທຸກທີມທຸກຄົນ ເພິ່ນໄດ້ປະສານງານໄປກັນຢ່າງລວດເລັວທຸກຄົນ ເພື່ອຈະໄປຊ່ວຍພີ່ນ້ອງຊາວໄທທີ່ກຳລັງເຈີໄພພິບັດນ້ຳຖ້ວມນັ້ນເອງທຸກຄົນ. ແລ້ວກໍທີມງານຄຸນກັນ ຈອມພະລັງເນາະທຸກຄົນ ແລ້ວກໍຄຸນປອນ ຈັກກະພັດເນາະທຸກຄົນເນາະ ແລະກໍມີຫຼາຍໆທີມງານທີ່ວ່າສາວເກດແກ້ວກໍອາດຈະບໍ່ຮູ້ເນາະທຸກຄົນເນາະ ທີ່ວ່າຈະມາຊ່ວຍໃນຄັ້ງນີ້ທຸກຄົນເນາະ. ຈັ່ງໃດກໍຂໍໃຫ້ທຸກຄົນສູ້ໆນັ້ນເອງເນາະທຸກຄົນເນາະ ໃນໄພພິບັດນ້ຳຖ້ວມຄັ້ງນີ້ນັ້ນເອງເນາະທຸກຄົນເນາະ. ສາວເກດແກ້ວກໍຂໍເປັນກຳລັງໃຈໃຫ້ອີກກັບສ່ວນໜຶ່ງເນາະທຸກຄົນ ທີ່ວ່າໃຫ້ທຸກຄົນສູ້ໆໄປນຳກັນເນາະທຸກຄົນເນາະ. ສຽງອາດຈະບໍ່ດີເນາະທຸກຄົນ, ສຽງອາດຈະແຫບໆ ກໍຕ້ອງຂໍໂທດຂໍອະໄພຫຼາຍໆເນາະທຸກຄົນເນາະ, ເຈັບຄໍ ແຕ່ກໍເຫັນຄລິບນີ້ບໍ່ໄດ້ ອົດບໍ່ໄດ້ ຢາກເອົາໃຫ້ທຸກຄົນໄດ້ເບິ່ງຄວາມສາມັກຄີຂອງຄົນໄທນັ້ນເອງເນາະທຸກຄົນເນາະ. ໄປທຸກຄົນ ດຽວເຮົາໄປເບິ່ງຄລິບວິດີໂອໄປພ້ອມກັນເນາະທຸກຄົນເນາະ ວ່າການທຳງານຂອງເຈົ້າໜ້າທີ່ຝັ່ງໄທເປັນຈັ່ງໃດ ລວດເລັວວ່ອງໄວເນາະ. ນ້ຳຖ້ວມໜັກອີກແລ້ວທຸກຄົນ ຢູ່ທີ່ຈັງຫວັດນ່ານເນາະທຸກຄົນ. ນ້ຳຖ້ວມຄັ້ງນີ້ກໍບອກເລີຍວ່າເປັນນ້ຳຖ້ວມຄັ້ງໃຫຍ່ເນາະທຸກຄົນ ໃນຫຼາຍສິບປີຂອງຈັງຫວັດນ່ານນັ້ນເອງເນາະທຸກຄົນເນາະ. ສິ່ງທີ່ໜ້າຊື່ນຊົມກໍຄືເນາະທຸກຄົນ ເຈົ້າໜ້າທີ່ຂໍສະເໜີຄລິບກ່ຽວກັບກູ້ໄພປະເທດໄທທີ່ພວກເຂົາໄດ້ເດີນທາງມາຊ່ວຍເນາະທຸກຄົນເນາະ ແບບມາຊ່ວຍທຸກຄົນຢ່າງຟ້າວຈົດຈ່ອ ແລ້ວກໍມີຫຼາຍສື່ເນາະທຸກຄົນທີ່ວ່າມານຳສະເໜີນັ້ນເອງເນາະທຸກຄົນເນາະ ໄປເຖິງແບບຄົນທີ່ປະສົບໄພເນາະທຸກຄົນເນາະ ກໍຄືພີ່ນ້ອງຊາວນ່ານເນາະທຸກຄົນ ທີ່ຖືກກະແສນ້ຳຖ້ວມໃນຄັ້ງນີ້ ເປັນແບບນ້ຳມະຫາສານເນາະທຸກຄົນ ໄຫຼທະລັກເຂົ້າມາທີ່ໝູ່ບ້ານນັ້ນເອງ ແບບກະທັນຫັນເນາະທຸກຄົນ ແບບເອົາບໍ່ທັນ ເຂົ້າຂອງເຄື່ອງໃຊ້ ລົດຍົກລົດຍົນທຸກຢ່າງ ຖືວ່າເອົາອອກບໍ່ທັນກັນເລີຍເນາະທຸກຄົນ ເກີດເຫດແບບນີ້ເລີຍນັ້ນເອງທຸກຄົນ ກໍແບບວ່າລົດຍົນໄຫຼໜີຕໍ່ໜ້າຕໍ່ຕາ ເຈົ້າຂອງໄດ້ແຕ່ຖ່າຍຄລິບ ຢືນຖ່າຍຄລິບ. ສິ່ງທີ່ໜ້າຊື່ນຊົມກໍຄືການທຳງານລວດເລັວວ່ອງໄວຂອງທີມກູ້ໄພປະເທດໄທນັ້ນເອງທຸກຄົນ ນັ້ນກໍຄືການນຳເອົາເຄື່ອງດື່ມ ສະບຽງອາຫານທຸກຢ່າງມາຊ່ວຍເຫຼືອພີ່ນ້ອງຢູ່ທີ່ຈັງຫວັດນ່ານ ພີ່ນ້ອງຊາວນ່ານຢູ່ອັນເນາະທຸກຄົນເນາະ. ຕອນນີ້ກໍມີການຈາກຫຼາຍໜ່ວຍງານ ການເອົາໄປສົ່ງລຳລຽງເຂົ້າຂອງເຄື່ອງໃຊ້ ອາຫານການກິນຕ່າງໆ ຄົນໃສ່ເຮືອໄປແບບນີ້ ຫຼືວ່າໃສ່ລົດຫົວລາກ ຊຶ່ງວ່າເຮືອນີ້ກໍມີການເອົາໄປຊ່ວຍເຍອະມາກ ຫຼາຍລຳແຮງເນາະທຸກຄົນເນາະ ກູ້ໄພຫຼາຍໆທີມ ຫຼາຍໜ່ວຍງານເລີຍກໍວ່າໄດ້ເນາະທຸກຄົນເນາະ. ເຂົາເອີ້ນອີ່ຫຍັງວະທຸກຄົນ ກໍຄືແບບອາສາເນາະທຸກຄົນ ເປັນລົດສີສົ້ມ ຫຼືອາສາອີ່ຫຍັງທຸກຄົນ ກະເສມສະຫຍາມ ອະໄລສັກຢ່າງນີ້ແຫຼະທຸກຄົນ ອ່ານບໍ່ຄ່ອຍອອກເນາະທຸກຄົນເນາະ. ມີການເດີນທາງເນາະທຸກຄົນເນາະ ມູນນິທິເນາະທຸກຄົນເນາະ ຫຼາຍຄັນກັນແຮງເລີຍເນາະພີ່ນ້ອງ. ຫຼາຍໆຄົນກໍອາດຈະຮູ້ກັນແຫຼະທຸກຄົນວ່າມູນນິທິອະໄລທຳໄມເນາະທຸກຄົນ ສາວເກດແກ້ວກໍອ່ານບໍ່ອອກເນາະ ເພື່ອຈະຊ່ວຍທຳອາຫານແຈກຢາຍກັບພີ່ນ້ອງຊາວຈັງຫວັດນ່ານເນາະທຸກຄົນ ຫຼາຍຄົນທີ່ວ່າປະສົບໄພທຳມະຊາດນ້ຳຖ້ວມໃນຄັ້ງນີ້ທຸກຄົນ ສຽບພັນຄັ້ງນີ້ ເຮົາມາເບິ່ງຄວາມເສຍຫາຍບາງຈຸດ ບາງສະຖານທີ່ເນາະທຸກຄົນ ນ້ຳຫຼຸດລົງໄປແລ້ວ ກໍຖືວ່າ ໂອ້ໂຫ ພີ່ນ້ອງ ຖະໜົນຫົນທາງທີ່ສວຍງາມທີ່ຫຼາຍຄົນເຄີຍໃຊ້ ຕອນນີ້ຄືພັງໝົດ ພັງອີ່ຫຼີເນາະທຸກຄົນ. ນີ້ຄືຄວາມໂຫດຮ້າຍຂອງໄພທຳມະຊາດ. ຫຼາຍຄົນກໍບໍ່ຢາກໃຫ້ເກີດ ຫຼາຍຄົນກໍບໍ່ຢາກໃຫ້ເປັນເນາະທຸກຄົນ, ແຕ່ພໍມາໄດ້ເກີດແລ້ວ ເຮົາກໍເຮັດຫຍັງບໍ່ໄດ້ເນາະທຸກຄົນເນາະ. ມັນກວາດລ້າງທຸກສິ່ງທຸກຢ່າງໄປໝົດເລີຍເນາະທຸກຄົນເນາະ, ເຄື່ອງຂອງແບບໄປໝົດເລີຍຫັ້ນນະທຸກຄົນເນາະ. ເຮັດໃຫ້ແບບການໃຊ້ຊີວິດຕໍ່ຈາກນີ້ໄປກໍຕ້ອງປ່ຽນໄປໝົດ, ບ້ານເຮືອນກໍແບບພັງໄປໝົດເນາະທຸກຄົນ. ຕ້ອງຂໍສະແດງຄວາມໃຈນຳເນາະທຸກຄົນເນາະ. ຖະໜົນ ຫຼືວ່າຫົນທາງມັນຖືກເຊາະຖືກເຈື່ອນໄປໝົດເນາະທຸກຄົນເນາະ. ນີ້ກໍຫາຍໄປເຄິ່ງໜຶ່ງແລ້ວເນາະທຸກຄົນເນາະ. ຄືແບບແຕ່ລະບ້ານກໍບໍ່ເຫຼືອຫຍັງຈັກຢ່າງເນາະທຸກຄົນເນາະ. ເພາະວ່າຜ່ານມາກໍມີເຄີຍທຳຄລິບມາຖ້ວມແຕ່ລະຈັງຫວັດກໍຄືກັນເນາະທຸກຄົນເນາະ. ປີຜ່ານມາກໍຈະເປັນຫາດໃຫຍ່ເນາະທຸກຄົນເນາະ. ຫາດໃຫຍ່ກໍແບບໜັກໜ່ວງກັນເລີຍ, ຄົນຕິດຢູ່ໃນບ້ານຫຼາຍວັນກັນເລີຍເນາະ. ການເຂົ້າໄປຊ່ວຍເຫຼືອເນາະ, ແຕ່ວ່າປີນີ້ຄືມາທີ່ນ່ານນັ້ນເອງເນາະທຸກຄົນ, ໜັກເລີຍເນາະພີ່ນ້ອງ. ຈະເຄື່ອນຍ້າຍໄປເລື້ອຍໆເນາະທຸກຄົນເນາະ. ໃຫ້ມາເບິ່ງທີມກູ້ໄພ ເຂົາກໍໃສ່ເຮືອຢາງເນາະ ເຂົ້າໄປຊ່ວຍເຫຼືອຕາມຊອກຊອຍຕ່າງໆ ທີ່ຄິດວ່າອາດຈະມີຄົນຕິດຢູ່ ທີ່ຍັງອອກມາບໍ່ໄດ້. ຫຼັກໆກໍຈະແມ່ນເດັກນ້ອຍ ຜູ້ເຖົ້າຜູ້ແກ່ເນາະ. ຂັບໄປແລ້ວກໍໄປເຈີຄຸນລຸງທ່ານໜຶ່ງທີ່ວ່າລໍການຊ່ວຍເຫຼືອ, ກູ້ໄພກໍບໍ່ໄດ້ລໍຊ້າ ໂດດລົງເຮືອແລ້ວກໍໄປພາຄຸນລຸງຂຶ້ນເນາະເຮືອ, ນັ່ງລໍຖ້າເລີຍເນາະທຸກຄົນ. ໂອ້ ພໍມາເຖິງເພິ່ນກໍແບບດີໃຈແຮງເນາະທຸກຄົນ, ແລ້ວກໍພາຄຸນລຸງໄປຂຶ້ນທີລະ. ຄຸນລຸງແບບເໝືອນຈະເຈັບເທົ້າເນາະທຸກຄົນ, ເດີນບໍ່ຄ່ອຍສະດວກເນາະ. ເພາະວ່າກູ້ໄພມາຊ່ວຍເຖິງທີ່ ເຖິງສະຖານທີ່ ແລ້ວກະພາຂຶ້ນເຮືອອອກມາຈາກຈຸດເກີດເຫດ ໄປຢູ່ຈຸດທີ່ປອດໄພ. ແລ້ວຕອນກາງຄ່ຳກາງຄືນກໍຍັງທຳງານກັນແບບບໍ່ໄດ້ພັກເລີຍເນາະ, ກູ້ໄພຂອງປະເທດເຂົາຈະລຸຍກັນແບບນີ້ເລີຍເນາະທຸກຄົນເນາະ. ແລ້ວກໍມີແບບຫຼາຍໆໜ່ວຍກັນເລີຍທີ່ມາຊ່ວຍກັນເອງເນາະທຸກຄົນ, ທີ່ພວກເຂົາເລັ່ງໄປຊ່ວຍພີ່ນ້ອງເນາະ ຢູ່ທີ່ຈັງຫວັດນ່ານເນາະທຸກຄົນ. ເກີດໄພນ້ຳຖ້ວມຄັ້ງນີ້ເນາະທຸກຄົນເນາະ, ເຫດການມີທີ່ພີ່ໆທະຫານເນາະທຸກຄົນ, ທະຫານທີ່ວ່າໄປຊ່ວຍນີ້ເປັນທະຫານພະລາຊາບໍທຸກຄົນ, ໃສ່ຜ້າພັນຄໍສີເຫຼືອງເນາະທຸກຄົນ. ຄືວ່າການຊ່ວຍແຕ່ລະຄັ້ງບໍ່ໄດ້ຊ່ວຍແຄ່ຄົນ, ເປັນສັດລ້ຽງ ມີນ້ອງໝານ້ອງແມວ ຖ້າວ່າໄປເຈີເນາະ ຕ້ອງໄດ້ເອົາອອກມາ ເພາະວ່າເຂົາກໍໜຶ່ງຊີວິດ ຄືກໍຕ້ອງໄດ້ຊ່ວຍນັ້ນເອງ. ແລະກໍຍັງມີອີກຫຼາຍເລີຍເນາະທຸກຄົນເນາະ. ຄົນເຖົ້າຄົນແກ່ທີ່ວ່າເດີນບໍ່ສະດວກ ຍ່າງບໍ່ໄດ້ເນາະທຸກຄົນ, ຊ່ວຍຕົວເອງບໍ່ໄດ້ ກໍຕ້ອງໄດ້ໄປຊ່ວຍຂີ່ຫຼັງກູ້ໄພອອກມານັ້ນເອງເນາະທຸກຄົນ, ແລ້ວກໍຂີ່ເຮືອອອກມານັ້ນເອງ. ການເດີນທາງກໍຍັງຄົງແບບມາເລື້ອຍໆເນາະທຸກຄົນເນາະ. ຫຼັກໆກໍຄືຈະເປັນເຮືອນີ້ແຫຼະເນາະທຸກຄົນ ທີ່ວ່າເປັນເຈັດສະກີໄປຊ່ວຍພ້ອມກັບທີມກູ້ໄພ ເປັນມືອາຊີບເຂົ້າໄປຊ່ວຍເຫຼືອເນາະທຸກຄົນ. ທາງສະບຽງອາຫານ ແລ້ວກະອາຫານກໍມີການຕັ້ງໂຮງຄົວຫຼາຍຈຸດຫຼາຍແຫ່ງ ກະເຂົ້າໄປຊ່ວຍເຫຼືອແບບທຸກວິທີທາງເລີຍເນາະ. ຈຸດທີສອງ ກໍຫຼັງຈາກ ໂອ້ຍ ສະພາບຄວາມເສຍຫາຍເນາະທຸກຄົນ ເລະຕຸ້ມເປະ ເລະທຸກຢ່າງເນາະ. ເພາະບໍ່ຮູ້ວ່າມັນຄືອີ່ຫຍັງອີ່ຫຍັງທຸກຄົນ, ທັງເສດໄມ້ ກິ່ງໄມ້ເອີຍ ອີ່ຫຍັງເນາະທຸກຄົນ, ຂະຍົງຂະຫຍະມັນມາໝົດທຸກຢ່າງ ແບບມັນ ຫຼັງຈາກພາບຈາກນ້ຳລົດເນາະທຸກຄົນ ເໝືອນກັບແບບເມືອງລ້າງ ບ້ານລ້າງເນາະທຸກຄົນ ທີ່ວ່ານ້ຳໄດ້ລົດລົງແລ້ວເນາະທຸກຄົນ. ໄພພິບັດທາງທຳມະຊາດເນາະ ບໍ່ວ່າຈະເປັນຕ່າງປະເທດ ປະເທດໄທ ປະເທດລາວ ອີ່ຫຍັງກໍເປັນຄົບໝົດເນາະ ພາບແຫ່ງຄວາມເສຍຫາຍແບບນີ້ຫັ້ນນະ. ຄວາມເສຍໃຈ ຮ້ອງໄຫ້ຫຼາຍຄົນເນາະ, ຫຼາຍຄົນກໍອາດທຳໃຈບໍ່ໄດ້ເນາະທຸກຄົນ, ບ້ານເຮືອນພັງທະລາຍ. ນີ້ທຸກຄົນ ບາງທີກໍລົດຕິດແບບນີ້ເລີຍເນາະທຸກຄົນ, ຄືແບບຂາດບໍ່ໄດ້ ສັນຈອນຊົ່ວຄາວທຸກຄົນ, ນ້ຳຖ້ວມຂັງເນາະ, ລົດຍົນ ລົດອີ່ຫຍັງກໍຂ້າມບໍ່ໄດ້ ຕ້ອງໄດ້ຕິດລໍ້ແບບນີ້ເລີຍເນາະ. ແຕ່ວ່າກູ້ໄພເຂົາລໍບໍ່ໄດ້ເນາະ, ຕ້ອງໄດ້ເດີນທາງຕໍ່ນັ້ນເອງເນາະທຸກຄົນ. ມີອີ່ຫຍັງກໍໄປຊ່ວຍກ່ອນເນາະທຸກຄົນເນາະ, ແຕ່ລະໝູ່ບ້ານເນາະ. ໃຫ້ທຸກຄົນສັງເກດທີມກູ້ໄພໃນແມັບ ເຂົາຍ່າງໄປ ຫຼືວ່າເຂົາເດີນໄປເນາະທຸກຄົນ, ນ້ຳກໍຈະບໍ່ຄ່ອຍເລິກເນາະ. ແລ້ວກໍມີອີກຄົນໜຶ່ງທຸກຄົນ ໃນເຮືອນສອງຊັ້ນເນາະ, ລໍຖ້າການຊ່ວຍເຫຼືອເນາະທຸກຄົນ, ໂບກມືເນາະ. ຄືແບບແຕ່ລະຫຼັງ ແຕ່ລະຫຼັງຕ້ອງເບິ່ງດີໆ ເພາະວ່າອາດມີຄົນຫຼົງເຫຼືອເນາະທຸກຄົນ, ຢ່າເປັນຫ່ວງບ້ານເນາະທຸກຄົນ. ຜູ້ຊາຍຫັ້ນແຫຼະທຸກຄົນ ຄິດວ່າຕົວເອງຍັງແຂງແຮງ ເອົາຄອບຄົວ ເອົາລູກເອົາເມຍອອກໄປແລ້ວຈັ່ງຊີ້ນະທຸກຄົນ. ມັນບໍ່ແມ່ນງ່າຍໆທຸກຄົນ ກ່ອນທີ່ວ່າໄປຊ່ວຍແຕ່ລະຈຸດແຕ່ລະເຂດ ອັນນີ້ເຂົາກໍລອຍຂ້າມແມ່ນ້ຳມາ ແບບ ໂອ້ໂຫ ໄລ່ສ່ຽວກັນ ຕ້ອງໄດ້ໃຊ້ອຸປະກອນເສື້ອຊູຊີບເນາະທຸກຄົນ ເພື່ອຈະເຂົ້າໄປຊ່ວຍ ຕົວເອງກໍຕ້ອງປອດໄພກ່ອນເນາະ. ນ້ຳໄຫຼເນາະທຸກຄົນ ໜ້າຈະແບບໄຫຼໄປຕາມທ້ອງຖະໜົນຫັ້ນແຫຼະທຸກຄົນເນາະ. ເນາະ ຖ້າວ່າຊາວຈັງຫວັດນ່ານໄດ້ເຫັນຄລິບຂອງສາວເກດແກ້ວ ກໍສາມາດທັກທາຍໄດ້ເນາະທຸກຄົນເນາະ. ທີມກູ້ໄພກໍໄດ້ເດີນທາງໄປຊ່ວຍກັນຫຼາຍໜ່ວຍເລີຍກໍວ່າໄດ້ເນາະທຸກຄົນເນາະ. ຕິດຕໍ່ຫາຍາດ ຕິດຕໍ່ຫາເຈົ້າໜ້າທີ່ກູ້ໄພເນາະທຸກຄົນ. ສ່ວນພີ່ກັນ ຄຸນກັນ ຈອມພະລັງ ເພິ່ນກໍໄດ້ໄປແລ້ວທຸກຄົນ ກັບທີມງານຫຼາຍສິບຊີວິດກັນເລີຍເນາະທຸກຄົນ. ເພິ່ນກໍໄດ້ໄປລຸຍທຸກສະຖານະການແລ້ວເນາະ ເຈັດສະກອກ ເຈັດສະກີເນາະ ເອົາໄປຊ່ວຍຄົນແກ່ລົງສະໜາມນັ້ນເອງເນາະທຸກຄົນ. ເບິ່ງພື້ນທີ່ເອງເນາະທຸກຄົນ ເພື່ອຈະໄປຊ່ວຍເຫຼືອນັ້ນເອງເນາະທຸກຄົນ. ແລະກໍມີທີມງານຂອງຄຸນປອນ ຈັກກິດນັ້ນ ແລະກໍມີຫຼາຍໜ່ວຍງານເນາະ ສາວເກດແກ້ວກໍບໍ່ຈື່ຊື່ ຈຳບໍ່ໄດ້. ເປັນຈັ່ງໃດກັນແດ່ທຸກຄົນ ຫຼັງວ່າຈາກໄດ້ເບິ່ງຄລິບວິດີໂອນີ້ແຕ່ຕົ້ນຈົນຈົບເນາະທຸກຄົນ. ນີ້ກໍໄພພິບັດນ້ຳຖ້ວມຈາກທຳມະຊາດເນາະທຸກຄົນ ຢູ່ທີ່ຈັງຫວັດນ່ານນັ້ນເອງທຸກຄົນເນາະ. ກໍສາວເກດແກ້ວກໍເຫັນແລ້ວກໍວ່າ ທຸກຄົນແບບຫຼາຍໆໜ່ວຍເລີຍແຫຼະ ທີ່ວ່າໄປຊ່ວຍ. ຈັ່ງໃດກໍຂໍເປັນກຳລັງໃຈນຳພີ່ໆ FC ຜູ້ໃດທີ່ວ່າຢູ່ຈັງຫວັດນ່ານເນາະທຸກຄົນ ເຫັນຄລິບນີ້ແລ້ວກໍສາມາດຄອມເມັນໃຕ້ຄອມເມັນນີ້ໄດ້ທຸກຄົນ ວ່າເປັນຈັ່ງໃດເນາະ ສະພາບອາກາດເນາະ ໄດ້ອອກມາຢ່າງປອດໄພແລ້ວບໍ່ ຈັ່ງຊີ້ນະທຸກຄົນເນາະ. ຈາກຊຽງໃໝ່ ຈາກຫຼາຍໆສິ່ງຫຼາຍບ່ອນ ມາຫຼາຍທຸກທິດທຸກທາງ ທີ່ວ່າມາຊ່ວຍເຫຼືອໃນຄັ້ງນີ້ເນາະ. ຄົນໄທໄມ່ຖິ້ມກັນຈິງໆ ພໍມີເຫດການອາໄລທຳໄມເນາະທຸກຄົນເນາະ ກູ້ໄພມັນປຶບເຂົ້າມາແລ້ວ ທຸກຄົນ ບໍ່ໄດ້ລໍຊ້າ ເຂົ້າໄປເທກແຄ ຮ້ອງຂໍມາ ຫຼືບໍ່ຮ້ອງຂໍກໍແລ້ວແຕ່ ເພິ່ນຈະເດີນທາງໄປເຖິງທີ່ກ່ອນເລີຍນະທຸກຄົນເນາະທຸກຄົນ. ຄືແບບ ທີ່ວ່າແບບມີເຈີເຫດການ ເຂົາກໍຕ້ອງແບບໄປປະສົບໄພນ້ຳຖ້ວມເນາະທຸກຄົນ. ແລ້ວກໍຊາວຈັງຫວັດນ່ານເນາະ ທຸກຄົນທີ່ວ່າປະສົບໄພນ້ຳຖ້ວມເນາະ ກໍຂໍໃຫ້ທຸກຄົນສູ້ໆ ເຂັ້ມແຂງເນາະທຸກຄົນເນາະ ດຽວກໍຜ່ານໄປເນາະ. ສຳລັບຄລິບນີ້ເນາະ ສາວເກດແກ້ວກໍຈະໄດ້ຂໍຕົວລາໄປກ່ອນ. ຂອບໃຈພີ່ໆ FC ທຸກທ່ານເນາະ. ຄຳໃດທີ່ສາວເກດແກ້ວເວົ້າຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພຫຼາຍໆທຸກຄົນ. ສຽງບໍ່ມີແລ້ວທຸກຄົນ ສຽງບໍ່ໄດ້ທຸກຄົນເນາະ. ແລ້ວກໍຝາກພີ່ໆ FC ກົດໄລ ກົດແຊ ກົດຕິດຕາມດ້ວຍທຸກຄົນ.